ຄລິບນີ້ກໍຈະເອົາຄລິບຕອນຂ້ອຍລ້ຽງເປັດລ້ຽງໄກ່ມາອວດເນາະ ເພື່ອຈະເປັນແຮງບັນດານໃຈໃຫ້ແກ່ຄົນທີ່ກຳລັງທໍ້ກຳລັງຖອຍ ໃຫ້ມີໃຈສູ້ຕໍ່ ໂດຍສະເພາະແມ່ນຄົນທີ່ພິການ ແລ້ວກໍກຳລັງສູ້ຊີວິດຄືກັນ. ປີກາຍນີ້ຂ້ອຍລ້ຽງເປັດລ້ຽງໄກ່ຫຼາຍໆ ຂ້ອຍເຮັດຄອກລ້ຽງຢູ່ບ່ອນຕໍ່ໜ້າເຮືອນ ບ່ອນທີ່ຂ້ອຍເອົາລົດໄຟຟ້າມາຈອດໄວ້. ມີຜູ້ໃຫຍ່ໃຈດີສົ່ງເປັດສົ່ງໄກ່ມາໃຫ້ລ້ຽງເນາະ ຫຼາຍໂຕເຕີບ ແລ້ວກະຫົວອາຫານພ້ອມ. ເພິ່ນເຫັນເຮົາມັກລ້ຽງເປັດລ້ຽງໄກ່ ເພິ່ນກໍເລີຍສົ່ງມາໃຫ້. ກໍຄິດເສຍດາຍຢູ່ ລ້ຽງມາໄດ້ 2 ປີ 3 ປີ ດ້ວຍພື້ນທີ່ໜ້າເຮືອນຈຳກັດ ແລ້ວກະດ້ວຍທີ່ວ່າມັນມີກິ່ນເໝັນແດ່ເນາະ ສົ່ງກິ່ນເໝັນໃຫ້ເຮົາ ໂດຍສະເພາະແມ່ນຍາມຝົນ. ແລ້ວກະມີຜູ້ໃຫຍ່ໃຈດີເພິ່ນຕິດຕໍ່ມາຊ່ວຍເຮັດບ່ອນຈອດລົດໄຟຟ້າໃຫ້ແດ່ ເພິ່ນກໍອອກຄ່າໃຊ້ຈ່າຍໃຫ້ຈົນແລ້ວເສັດທັງເບິດເລີຍເນາະ. ກໍເລີຍໄດ້ຈຳໃຈໂລະຂາຍເປັດຂາຍໄກ່ອອກເບິດ ແລ້ວກໍມ້າງຄອກໄກ່ອອກມາເປັນເຮືອນຈອດລົດໄຟຟ້າ. ເລື່ອນໄປເລື່ອນມາ ມາເຫັນຄລິບຕອນລ້ຽງເປັດລ້ຽງໄກ່ກໍເສຍດາຍ ເສຍດາຍຂະໜາດເນາະ. ແຕ່ລະມື້ກໍຫາກພໍໄດ້ເບິ່ງໄດ້ແຍງຢູ່ ອອນຊອນ. ແຕ່ວ່າຂ້ອຍເປັນແບບນີ້ລະ ຂ້ອຍເປັນຄົນທີ່ວ່າລ້ຽງເປັດລ້ຽງໄກ່ແຜ່ດີເນາະ ແຕ່ສ່ວນຫຼາຍມັກເສຍ ເພາະເຮົາຢູ່ເຮືອນຜູ້ດຽວ ບາງເທື່ອເຮົາກໍຢູ່ໃນຫ້ອງນອນເນາະ. ຕອນນັ້ນຍັງບໍ່ມີຮົ້ວດີໝັ້ນຄົງເທື່ອ ໂຈນມັກມາລັກເອົາ ມັກມາລັກເອົາຕອນສວຍນີ້ແຫຼະເນາະ. ມັນບິນອອກໄປຊອກກິນຢູ່ກາງນອກກາງນາ. ອັນຂ້ອຍກຳລັງກົ້ມໆເງີຍໆຢູ່ນີ້ ແມ່ນຂ້ອຍຈະເຮັດເປັນຄອກຂັນໄກ່ນ້ອຍ ແລ້ວກໍເປັດນ້ອຍເນາະ. ໄກ່ນ້ອຍເປັດນ້ອຍແຕກຫຼາຍໆ ຈະຊື້ຕາໜ່າງມາແຍກຂັນເປັນຄອກ. ຄັນເອົາປະລວມກັນນີ້ ໂຕໄກ່ມັນບໍ່ໄດ້ກິນຫົວອາຫານນຳໂຕເປັດເນາະ. ໂຕເປັດກິນຫາຍໂພດຫົວອາຫານ ຊວບເຂົ້າຊວບເຂົ້າຜູ້ດຽວເບິດ. ກໍຈະມາຂັນຄອກແຍກໃຫ້ມັນແລ້ວເນາະ ເຮັດເອງແປງເອງ ບໍ່ມີຜູ້ຊ່ວຍເດ້. ຫາກພໍເຮັດໄດ້ຢູ່ເນາະ ກົ້ມໆເງີຍໆແບບນີ້ແຫຼະ. ຄັນວ່າອັນໃດບໍ່ສູງຫຼາຍ ເຮົາຢື້ບໍ່ເຖິງ ເຮົາຢື້ເຖິງເນາະ ກໍຫາກເປັນໄປໄດ້ຢູ່. ຕັ້ງແຕ່ຂ້ອຍຖ່າຍຄລິບການໃຊ້ຊີວິດ ເຮັດວຽກເຮັດງານ ລົງທາງຊ່ອງໂຊຊຽວນີ້ ກໍມີຫຼາຍໆຄົນຕິດຕໍ່ເຂົ້າມາ ແຊັດເຂົ້າມາເນາະ ມາຈົ່ມມາເວົ້າສູ່ຟັງຢູ່ ໂດຍສະເພາະແມ່ນຜົວ ຫຼືວ່າເມຍຂອງຜູ້ທີ່ວ່າເປັນພິການເນາະ. ສ່ວນຫຼາຍເພິ່ນວ່າຢາກໃຫ້ຜົວຂ້ອຍເຮັດໄດ້ແບບເຈົ້າເດ້ ຜົວຂ້ອຍກໍພິການຄືກັນ ແຕ່ວ່າບໍ່ເຮັດບໍ່ຫາຫຍັງ ຮຸ່ງມາຄ່ຳມາມີແຕ່ນອນຖ້າຢູ່ຖ້າກິນ. ຕ້ອງໄດ້ທຳຄວາມເຂົ້າໃຈຢ່າງລະອຽດ ຫຼືວ່າຢ່າງເລິກເຊິ່ງກ່ອນເນາະ. ການເປັນພິການນີ້ແຕ່ລະຄົນມັນແຕກຕ່າງກັນ ລະດັບການໄດ້ຮັບຄວາມບາດເຈັບນີ້ມັນກະບໍ່ຄືກັນອີກເນາະ. ບາງເທື່ອຜົວຂອງເຈົ້າເພິ່ນອາດຈະໄດ້ຮັບການພິການຫຼາຍກວ່າຂ້ອຍກໍມີ ເພິ່ນຈຶ່ງບໍ່ສາມາດເຮັດໄດ້ເນາະ. ເຮົາຕ້ອງໄດ້ເບິ່ງສະພາບຄວາມເປັນຈິງ. ຖ້າໃຜບາດເຈັບກະດູກສັນຫຼັງຢູ່ທີ່ລະດັບຄໍ ແມ່ນຈະສົ່ງຜົນໃຫ້ມືກັບແຂນລ່ອຍໄປພ້ອມ ເຮັດໃຫ້ມືກັບແຂນບໍ່ແຂງແຮງ ຈັບຫຍັງກໍຍັງລຳບາກເນາະ. ອັນນີ້ກໍບໍ່ຕ້ອງຕິເຂົາເຈົ້າ ເພາະວ່າເຂົາເຈົ້າກໍຄ່ອນຂ້າງວ່າບາດເຈັບໜັກ ແລ້ວກໍເປັນພິການທັງມືທັງຕີນ ທັງແຂນທັງຂາເນາະ. ແຕ່ແບບຂ້ອຍນີ້ຈະໂຊກດີໜ້ອຍໜຶ່ງ ເພາະບາດເຈັບຢູ່ທີ່ກະດູກສັນຫຼັງທີ 12 ເນາະ ມາເມົາແຖວຊື່ສະບືນີ້ ເລີຍສົ່ງຜົນໃຫ້ແຂນຂາບໍ່ມີແຮງ ຫຼືວ່າລ່ອຍນັ້ນເອງເນາະ. ແຕ່ວ່າແຂນກັບມືຂ້ອຍນີ້ຍັງແຂງແຮງປົກກະຕິ ເຜີໆແຮງກວ່າປົກກະຕິອີກ ເພາະວ່າກ້າມແຂນໃຫຍ່ຂຶ້ນໃຫຍ່ຂຶ້ນເນາະ. ແຕ່ລະມື້ໃສ່ແຂນກັບມືຕ່າງຕີນ ກໍເລີຍຍັງໃຊ້ຊີວິດໄດ້ເກືອບປົກກະຕິເນາະ ເຮັດນັ້ນເຮັດນີ້ໄດ້. ທຸກສິ່ງທຸກຢ່າງມັນກໍຂຶ້ນຢູ່ກັບທີ່ໃຈ. ອັນດັບແລກເຮົາກໍຝຶກໃຈແຂງແຮງກ່ອນ ແລ້ວໃຫ້ມີຄວາມກ້າຫານ ເຮັດໄປເທື່ອເລັກເທື່ອນ້ອຍເນາະ ມັນຈຶ່ງເປັນການລຶ້ງເຄີຍ. ບັດນັ້ນມາເຮົາຈຶ່ງຊິເກັ່ງ ແລ້ວກໍສາມາດຊ່ວຍເຫຼືອແບ່ງເບົາພາລະໜ້າທີ່ຂອງຄອບຄົວໄດ້ເນາະ. ຝາກເປັນກຳລັງໃຈໃຫ້ເດີ ຄ່ອຍໆເຮັດຄ່ອຍໆໄປ. ຕັດພາບມາທີ່ຄອກໄກ່ນ້ອຍເຮົາເນາະ ກໍໝໍຊິສຳເລັດເສັດສິ້ນແລ້ວ. ມີໄມ້ເສດກໍເຫາະໃສ່ເຫາະໃສ່ເນາະ ບໍ່ຍາກເນາະ ອຸປະກອນຂອງເຮົາ. ກໍເລາະຫາເລາະເກັບແຖວອ້ອມແອ້ມເຮືອນເນາະ ອັນໃດມີປະໂຫຍດກໍເອົາມາໂປະໃສ່ໂປະໃສ່ ກໍຈະອອກມາເປັນຄອກໄກ່ແບບນີ້ເນາະ ສຳເລັດເສັດສິ້ນໄປດ້ວຍດີ. ເປັນອັນໃດກໍເປັນຕາເບິ່ງຕາແຍງຢູ່ບໍ່ເນາະ ທຽບເທົ່າກັບຄົນສຸຂະພາບດີເຮັດຢູ່ບໍ່? ຍອງກັນເດີ ພໍໃຫ້ມີເຫື່ອມີແຮງເຮັດໃນຄັ້ງຕໍ່ໄປ. ກໍຄືຂ້ອຍມັກເວົ້າມັກວ່າໃນແຕ່ລະຄລິບຫັ້ນແຫຼະເນາະ ທຸກສິ່ງທຸກຢ່າງມັນຂຶ້ນຢູ່ກັບທີ່ໃຈ. ຄັນໃຈເຮົາປະສົງ ໃຈເຮົາຢາກເຮັດແລ້ວ ໃຈເຮົາສູ້ແລ້ວ ອັນໃດມັນກໍກໍ່ເກີດຂຶ້ນເບິດເນາະ. ຕ່າງແຕ່ວ່າມັນຕ້ອງໄດ້ໃຊ້ເວລາໜ້ອຍໜຶ່ງ ມັນກໍຂຶ້ນກັບສະພາບການຄວາມເປັນຈິງ ແລ້ວກໍສະຖານະການແດ່ເນາະ. ຈັ່ງໃດກໍຝາກເປັນກຳລັງອົກກຳລັງໃຈໃຫ້ທຸກໆທ່ານ ຈົ່ງສູ້ຕໍ່ໄປ. ເມື່ອຍກໍພັກ ໜັກກໍຜ່ອນ ດີເມື່ອຍແລ້ວກໍສູ້ຕໍ່ເນາະ. ສູ້ໆເດີ.